ໄປ ພໍດີທາງອ້າຍຢາກຮູ້ດິນເຈົ້າວ່າໄປຮອດໃສແດ່. ພໍດີວ່າຊິໃຫ້ພາເລາະເບິ່ງວ່າ ຖ້າສົມມຸດວ່າໄດ້ເຈາະນ້ຳເຈາະໃນ ຊິໄປເຈາະຢູ່ມຸມໃດ ແຈໃດຫັ້ນນະ. ດິນເຈົ້າໄປຮອດໃສແດ່ລະ? ຮອດຕົ້ນໝາກລະມຸດ. ເອີ ໄປ ສາວຍ່າງໄປເບິ່ງຈັກໜ້ອຍໜຶ່ງ. ອຶບ ຢູ່ແຖວນີ້ກໍແມ່ນບໍ່? ໂດຍ. ກົກໝອງກົກໄມ້ນີ້ກໍແມ່ນບໍ່? ໂດຍ. ເອີ ອັນຢູ່ແຖວນີ້ຊິເໝາະເລີຍນີ້ເນາະ. ລົງນີ້ ຖ້າວ່າບໍ່ໄດ້ໝ່ອງນີ້ກໍແມ່ນມານີ້ເນາະ. ໂດຍ. ເບິ່ງຕົວຈິງອີກເທື່ອໜຶ່ງກໍແມ່ນພຸ້ນແຫຼະ ເພິ່ນມາຢາມນ້ຳເນາະ. ໂດຍ. ວ່າມັນເປັນແນວໃດແດ່ ຊິເປັນຕາໄດ້ຢູ່ບໍ່ ຫຼືວ່າຈັ່ງໃດ ໝ່ອງໃດຊິຄືໆແດ່ຫັ້ນນະ. ມາ ບາດນີ້ພີ່ນ້ອງ ພົບເຈີກັນເນາະ ໃນຄລິບນີ້ພີ່ນ້ອງເອີຍ. ທາງບ່າວຕູນເນາະ ກະຊິມາອັດຄລິບ ແລ້ວກະຂອບບຸນຂອບຄຸນທາງ FC ເນາະ ແລະ ຜູ້ໃຫຍ່ໃຈດີເບິດທຸກທ່ານທີ່ເຂົ້າມາເປັນກຳລັງແຮງໃຈ ຄອຍຊັບພອດບ່າວຕູນ ຕັ້ງແຕ່ບ່າວຕູນໄດ້ກ້າວເຂົ້າມາທຳໜ້າທີ່ເປັນຕົວແທນໃຫ້ກັບຜູ້ໃຫຍ່ເພິ່ນເນາະ ທີ່ເຮັດກ່ຽວກັບສະພານບຸນວ່າຊັ້ນຊະ. ກ່ອນອື່ນພີ່ນ້ອງ ທາງບ່າວຕູນກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສະບາຍດີກັນເບິດສູ່ຜູ້ສູ່ຄົນ. ພົບເຈີກັນໃນຄລິບນີ້ເນາະ ທາງບ່າວຕູນດີໃຈ ກະຢາກອອກມາຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີທີ່ຊັບພອດທາງບ່າວຕູນຈົນມາຮອດສູ່ມື້ນີ້ເນາະ. ບ່າວຕູນດີໃຈ ຫຼາຍຜູ້ຫຼາຍຄົນ ທາງ FC ເພິ່ນກະຄອຍເຊຍທາງບ່າວຕູນມາໂດຍຕະຫຼອດພີ່ນ້ອງ. ຈັ່ງຊີ້ພີ່ນ້ອງເອີຍ ທາງບ່າວຕູນຊິໃຫ້ເບິ່ງ ເພິ່ນສະແດງຄວາມຍິນດີກັນເຂົ້າມານີ້ກໍຫຼາຍແລ້ວ. ຊ່ວງນັ້ນບ່າວຕູນກໍຍັງບໍ່ທັນໄດ້ຮອດຈຸດ ຊິເອີ້ນວ່າຈັ່ງໃດ ຍັງບໍ່ທັນຮອດເປົ້າໝາຍວ່າຊັ້ນຊະພີ່ນ້ອງ. ບ່າວຕູນເຊື່ອໄດ້ແລ້ວວ່າຫຼາຍຜູ້ຫຼາຍຄົນ ຖ້າຫາກວ່າເຮັດຢູທູບເນາະ ກະຄວາມໃຝ່ຝັນພີ່ນ້ອງເອີຍ ກະວ່າຄັ້ງໜຶ່ງໃນຊີວິດຂອງເຮົາ ກະຄືພິສູດໃນໂຕເຮົາເອງຫັ້ນແຫຼະ ຄວາມສາມາດ ຄວາມກ້າສາມາດວ່າຊັ້ນຊະ ແລະ ມັນມາຮອດຈຸດນີ້ຫັ້ນນະພີ່ນ້ອງ. ຄືຈັ່ງຊີ້ ບ່າວຕູນດີໃຈ ຮອດຊຸມື້ນີ້ ບ່າວຕູນກະຢາກຂອບບຸນຂອບຄຸນ ທາງບ່າວຕູນມີຜູ້ຕິດຕາມຄົບ 100,000 ຄົນແລ້ວເນາະ ຫຼືວ່າ 100,000 ຊັບສະໄຄຣບ໌ນັ້ນເອງພີ່ນ້ອງເອີຍ. ດີໃຈ ທາງບ່າວຕູນກະໄດ້ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ນີ້ພີ່ນ້ອງ ທາງບ່າວຕູນໃສ່ເບິ່ງເນາະ ຮອດແລ້ວ ຮອດເປັນທີ່ຮຽບຮ້ອຍ ໄດ້ 100,000 ຊັບເປັນທີ່ຮຽບຮ້ອຍເນາະ. ກະເປັນເວລາ ທາງບ່າວຕູນໄດ້ກ້າວເຂົ້າວົງການນີ້ ເຮັດຢູທູບ ເປັນຕົວແທນສະພານບຸນນີ້ ກະກ່ຽວກັບສາຍບຸນນີ້ວ່າຊັ້ນຊະ. ກະຕາມທີ່ໄລ່ມາ ບ່າວຕູນລົງສະໜາມອີ່ຫຼີນີ້ ກະຊິເຂົ້າ 3 ປີແລ້ວເດ້ ຊິ 3 ປີແລ້ວພີ່ນ້ອງ ແຕ່ວ່າຮອດ 3 ປີແລ້ວບໍ່ຈັກ ທາງບ່າວຕູນໄລ່ຄ່າວໆມາເບິ່ງນີ້ເນາະ. ນີ້ຮອດແລ້ວພີ່ນ້ອງເອີຍ 100,000 ຊັບເປັນທີ່ຮຽບຮ້ອຍ ຮອດແລ້ວເນາະ. ທາງບ່າວຕູນກະດີອົກດີໃຈພີ່ນ້ອງ ມີແຕ່ວ່າ ລໍກ່ອນ ລໍກ່ອນເນາະ ຕ້ອງໄດ້ກອກເອກະສານນູ້ນນີ້ນັ້ນ ແລ້ວກະຍື່ນ ແລ້ວຈັ່ງຊິໄດ້ໂລ້ມາພີ່ນ້ອງເນາະ. ເອົາ ທາງບ່າວຕູນກະບໍ່ມີຫຍັງຕອບບຸນແທນຄຸນ ກະມີແຕ່ຄຳອວຍໄຊອວຍພອນທີ່ຈະສົ່ງເຖິງຫາທາງຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ຄອຍຊັບພອດ ແລະ ເປັນກຳລັງແຮງໃຈໃຫ້ກັບບ່າວຕູນໂດຍຕະຫຼອດມາເນາະ. ສຳລັບຄລິບນີ້ ໃສ່ແລ້ວຜູ້ທາງຫຼັງຜູ້ພີ່ນ້ອງເອີຍ ປ່ອຍນ້ຳລະບາດນີ້. ເອົາ ຂອບບຸນຂອບຄຸນຫຼາຍໆ ທີ່ເປັນກຳລັງແຮງໃຈ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາຈົນຮອດປັດຈຸບັນນີ້ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ກໍຂໍໃຫ້ເຮັງໆປັງໆ ລ່ຳໆລວຍໆເດີເນາະ ສາທຸເດີ. ທາງບ່າວຕູນກໍໄດ້ ຂໍຢູ່ດີມີແຮງເນາະ. ໄປ ດຽວເຂົ້າໄປຫາທາງນ້ອງຫົວເພິ່ນອີກກ່ອນ ນ້ອງຫົວເນາະ. ດຽວເບິ່ງ ບ່າວຕູນຊິຍ່າງເລາະເບິ່ງກ່ອນວ່າ ຖ້າສົມມຸດວ່າງົບພໍແລ້ວ ເຈາະນ້ຳເຈາະໃນ ທາງນ້ອງເພິ່ນຊິໃຫ້ເຈາະຢູ່ໝ່ອງໃດ. ທາງບ່າວຕູນໂຕນີ້ຍັງບໍ່ໄດ້ຖາມ ແລະກໍຍັງບໍ່ຮູ້ຊ້ຳວ່າຊິໃຫ້ເຈາະຢູ່ໃສເນາະ. ດຽວບ່າວຕູນຊິໃຫ້ນ້ອງເພິ່ນພາເລາະເບິ່ງກ່ອນ ແຕ່ທີ່ແນ່ໆ ໃຫ້ໄກຫ້ອງນ້ຳແດ່ໜ້ອຍໜຶ່ງເນາະ ນ້ຳໃຊ້ນ້ຳສອຍນູ້ນນີ້ນັ້ນ. ດຽວໄປເບິ່ງນຳກັນພີ່ນ້ອງເນາະ ດຽວໃຫ້ນ້ອງເພິ່ນພາເລາະເບິ່ງ ພ້ອມກັບບັນຍາກາດຝົນໂປຍໆນີ້ແຫຼະ. ໄປພີ່ນ້ອງເນາະ. ແມ່ນຫຍັງເດ້ບາດນີ້ ຫິ້ວຫຍັງເດ້ມານັ້ນ ຮະ ໄດ້ຫຍັງນັ້ນ ແນວກິນສູ່ຊ່າງບໍ່? ໂອ້ຍ ລາວໄປຊື້ກັບເຂົ້າພີ່ນ້ອງເນາະ. ສຽງກະຊິດັງແດ່ໜ້ອຍໜຶ່ງພີ່ນ້ອງເອີຍ. ມາບາດນີ້ ສະບາຍດີ ສະບາຍດີອາຈານ. ລັງມາແຕ່ບ້ານເນາະ. ຮະ? ມາແຕ່ບ້ານນ້ອງພອນໄຊ. ໂອ້ ມາແຕ່ບ້ານນ້ອງເພິ່ນບໍ່? ແມ່ນ. ຊື້ອາຫານການກິນ ເນາະ. ເນາະ ໃສທາງນ້ອງຫົວເພິ່ນໄປທາງໃດອາຈານ? ຢູ່ເທິງບໍ່ລະ? ແມ່ນໆ ຢູ່ເທິງ. ໂອ້ ຊື້ກັບເຂົ້າມາກິນນີ້ ບໍ່? ແມ່ນ ເພິ່ນຊື້ ຕຽມສູ່ຊ່າງກິນແລ້ວເນາະ. ປີ້ງໄກ່ມາກັບນ້ອງເພິ່ນຢູ່ເທິງພຸ້ນແຫຼະ ປະຕູ. ໂດຍ ໂອ້ຍເນາະ ເອົາໄດ້ ມື້ນີ້ຊິໄດ້ ຮະ? ອຳລາພາຈາກເດ້ ຊິໄດ້ເມືອປ້າໄດ້ເດີ. ເມືອໄວແທ້ ບໍ່ມີໝູ່ໄດ້ບາດນີ້ເດີ. ບໍ່ມີໝູ່ແລ້ວ. ພໍດີທັງ ມີຄົນຕາກຝົນນຳແລ້ວ. ພໍດີ ອັນຄືຈັ່ງຊີ້ອາຈານ ພໍດີທັງ ໂດຍ ຜູ້ເພິ່ນຮັບຫາໄມ້ໃຫ້ຂ້ອຍນັ້ນ ເຮັດເຮືອນແມ່ຕູ້ອາຍຸ 6 ປີນະ ເພິ່ນໂທມາບອກວ່າໄດ້ຄົບແລ້ວວ່າຊັ້ນ. ກໍເລີຍວ່າຊິລົງໄປຈ່າຍເງິນຈ່າຍຄຳໃຫ້ທາງເພິ່ນກ່ອນ. ໂດຍ ຫັ້ນນະ ເພິ່ນໂທມາບອກເບິ່ງໜຶ່ງນີ້ ກໍເລີຍວ່າຊິເດີນທາງກັບລົງກ່ອນຫັ້ນນະ ໃນລະຫວ່າງລໍຖ້າງົບສົມທົບເຈາະນ້ຳວ່າຊັ້ນຊະ ເພາະວ່າມັນກໍຍັງບໍ່ທັນຄົບຢູ່ ຍັງຂາດຢູ່ 4 ລ້ານ 5. ສົມມຸດວ່າເລື່ອງເຈາະນ້ຳເຈາະໃນມີຄົບຮຽບຮ້ອຍ ກໍຕ້ອງຂຶ້ນມາໃໝ່ເດ້. ແມ່ນ ຕ້ອງເດີນທາງມາໃໝ່. ຖ້າວ່າໄດ້ງົບອີ່ຫຍັງຄົບຮຽບຮ້ອຍ ກະໄດ້ຂຶ້ນມາຢູ່. ໂດຍ ກະຟັງເບິ່ງຫັ້ນນະອາຈານ ເບິ່ງ ໂດຍ ຟັງເບິ່ງນຳກັນນີ້ແຫຼະ ຟັງເບິ່ງ ເພາະວ່າກະແບ່ງເວລາເອົາ ແລ່ນພຸ້ນແລ່ນພີ້ນຳຫັ້ນແຫຼະ. ໂດຍ ກໍຊິວ່າ ຕ້ອງແບ່ງເວລາ ຄືວ່າແຫຼະ. ແມ່ນ ງານຫຼາຍບໍ່ຕູນ ໄປພຸ້ນແດ່ ມາພີ້ແດ່ຫັ້ນນະ ໄດ້ເບິດຂ້ອຍນະ. ໂດຍ ຄືຈະໄດ້ ເຮົາກະແບ່ງມາກະມື້ສອງມື້ ເຮົາກະລົງໄປພຸ້ນ. ສຽງກະດັງຢູ່ເດີ ແຕ່ຢູ່ເທິງ ຢູ່ເທິງຜູ້ຂີ່ກູກະໂພບະ. ໂອ້ ຫວານ ເອົາ ກະມີແຕ່ວ່າ ໂດຍ ພໍດີລະ ໃຫ້ທາງນ້ອງເພິ່ນແຕ່ງພາເຂົ້າພານ້ຳໃຫ້ສູ່ທາງອ້າຍຊ່າງເພິ່ນກິນກ່ອນ. ໂດຍ ແລະແລ້ວລະມີແຕ່ວ່າທາງຂ້ອຍວ່າຊິໃຫ້ນ້ອງເພິ່ນພາເລາະເບິ່ງວ່າ ຖ້າສົມມຸດວ່າເຈາະນ້ຳເຈາະໃນນີ້ ຊິໄປເຈາະຢູ່ໝ່ອງໃດ ດິນດອນຕອນຫຍ້ານ້ອງເພິ່ນໄປຮອດໃສ. ໂດຍ ຊິເລືອກໝ່ອງໃດຫັ້ນນະ ຈັ່ງຊິເໝາະຫັ້ນນະ. ເລີຍວ່າຊິໃຫ້ນ້ອງເພິ່ນພາເລາະເບິ່ງກ່ອນ. ໂດຍ ກໍດີແຫຼະເນາະ ຍ່າງເລາະເບິ່ງ ເຮົາກໍຊິໄດ້ຮູ້ຫັ້ນນະ ພື້ນທີ່ລາວກວ້າງສ່ຳໃດ. ແມ່ນ ເນາະ ມັນ ພີ່ນ້ອງເອີຍ ເພາະວ່າຖ້າໄປຢູ່ນັ້ນນີ້ກໍຄືວ່າແຫຼະເນາະ ມັນກໍຊິ ແມ່ນ ມັນຊິຫອມ ໄປຈຸດນັ້ນ. ອັນມຸມທາງນັ້ນເນາະ ມຸມທາງນັ້ນກໍຊິໝ່ອງລະຄົວຫັ້ນແຫຼະ. ຊິແຈຢູ່ໃນຫັ້ນແດ່. ແມ່ນ. ຫັ້ນນະ ຖ້າວ່າຢູ່ຂ້າງຫ້ອງນ້ຳນີ້ມັນກໍບໍ່ເໝາະປານໃດ. ແມ່ນ. ເພາະວ່າມັນໃກ້ກັນກັບຫ້ອງນ້ຳ. ມັນໃກ້ກັບຫ້ອງນ້ຳ. ໂດຍ ກໍໄດ້ວ່າຊິໃຫ້ນ້ອງເພິ່ນເລາະເບິ່ງກ່ອນ ພາບ່າວຕູນເລາະເບິ່ງກ່ອນວ່າຢູ່ໝ່ອງໃດຊິຄືແດ່ຫັ້ນນະ. ໂດຍ. ແລະ ອັນນີ້ເຮົາເບິ່ງໄວ້ຄ່າວໆຊື່ໆນະພີ່ນ້ອງ. ໂດຍ. ອີກຕົວຈິງຊິຕັດສິນໄດ້ກໍຄືພຸ້ນລະ ຊ່າງເພິ່ນມາເຈາະນ້ຳ ດຽວເພິ່ນຊິຫາຢາມເບິ່ງ. ແມ່ນ. ວ່າໝ່ອງໃດມັນຖືກນ້ຳ ຖືກອ່າງນ້ຳ ແລ້ວແມ່ນເພິ່ນຊີ້ໝ່ອງນີ້ກໍແມ່ນໄດ້ໝ່ອງນັ້ນແຫຼະ. ເຈາະເລີຍ. ເຈາະເລີຍ. ຖ້າວ່າເຮົາໄປຊີ້ໝ່ອງນີ້ແຫຼະເໝາະຢູ່ ແຕ່ວ່າບໍ່ຖືກໝ່ອງຕານ້ຳ ມັນກະບໍ່ໄດ້ອີກ. ກໍຕ້ອງຢາມເບິ່ງກ່ອນໄດ໋. ມັນຕ້ອງຢາມເບິ່ງກ່ອນຫັ້ນນະ. ຖ້າເຈາະໄປແບບຊີ້ຊົ່ວກັນນ້ຳບໍ່ມີກໍເສຍເວລາເພິ່ນອີກ. ເສຍເວລາເພິ່ນອີກ. ແມ່ນ. ພີ່ນ້ອງເອີຍເນາະ. ແຕ່ວ່າເຮົາກໍຍ່າງເລາະເບິ່ງກ່ອນ. ແຕ່ວ່າສາຍນ້ຳນີ້ ຂ້ອຍເບິ່ງນີ້ ມັນຕ້ອງຕົງກັບຕົວນີ້. ຕົວໃດອາຈານ? ເສັ້ນນີ້ບໍ່? ເອົ້າ ອັນນີ້ຂອງ ເຮືອນຫຼັງນັ້ນບໍ່? ແມ່ນ. ຢູ່ໃນມຸມນີ້ເນາະ. ແມ່ນ. ແລ້ວກະເຮືອນຫຼັງນັ້ນກະແມ່ນຢູ່ເຢື້ອງໆ ຢູ່ຫຼັງອັນນັ້ນເຮືອນລາວນະ. ເຢື້ອງໄປຫັ້ນເນາະ. ແມ່ນ ເຢື້ອງໄປຫັ້ນ. ລຽນສາຍນີ້ຢູ່ນີ້ ເບິ່ງນີ້ ຝົນກະຕົກແທ້ຕົກວ່າພີ່ນ້ອງ. ບໍ່ໄດ້ຢຸດບໍ່ໄດ້ຢ່ອນເລີຍ ພີ່ນ້ອງເອີຍເນາະ. ພາຍຸ ຄືວ່າແລ້ວມັນຍັງມີອີກ ຈັກຊິກ້ອນນີ້ກ້ອນສຸດທ້າຍບໍ່ ຫຼືວ່າຈັ່ງໃດ ອັນນີ້ກໍບໍ່ແນ່ໃຈຄືກັນ. ບໍ່ຢາກເວົ້າຂ້ອຍ ມັນບໍ່ຮູ້. ເດືອນ 12 ລາວໃຫ້ກໍເດືອນ 6. ແມ່ນ. ຝົນຕົກຢູ່ເບິດມື້ເບິດເວັນ. ກໍໂພດໂພກໍຍັງວ່ານະ. ແຕ່ວ່າປີນີ້ຍອມຮັບວ່າຝົນນີ້ແບບ ຝົນດີ ດີແຮງອີ່ຫຼີນະ. ດີທ້າຍປີເນາະ. ແມ່ນ. ມາຕົກນຳຊ່ວງນີ້ກໍປານບໍ່ວ່າແຫຼະ ເຫັນວ່າກໍໄດ້. ຕົກຄ່ອຍກໍສົມຄ່ອຍອີ່ຫຼີ ແບບວ່າມັນ ດິນມັນຍັງກິນນ້ຳອີ່ມຫັ້ນນະ ເນາະ. ຍອມຮັບຢູ່. ຕົກໜ້ອຍໜຶ່ງກໍໂຫ້ງໂລດນະ. ພີ່ນ້ອງເອີຍເນາະ. ຍອມຮັບຢູ່. ໂອ້ ທາງອອກບ້ານໜອງຫົວເມື່ອວານນີ້ແບບແຫ້ງຮຽບຮ້ອຍແຫຼະ. ແມ່ນ. ພີ່ນ້ອງເອີຍເນາະ. ແມ່ນ. ແຕ່ລະຄົນກໍບໍ່ຢາກອອກຮອດບ້ານພຸ້ນແຫຼະ. ຫຍັງເດ້ບາດນີ້ ຫິ້ວຕິບເຂົ້າຕິບນ້ຳມາແລ້ວບາດນີ້ ຄ້ອນກະບຸງຄ້ອນກະຕ່າ ຊິໄປທາງໃດເດ້? ໂອ້ຍ ສະບາຍດີລະ ສະບາຍດີ. ກິນເຂົ້າອີກແລ້ວນີ້ ກິນເຂົ້າອີກແລ້ວ. ໂອ້ ອ້າຍພັກເບຣກເດີຫຼ້າເດີ ເວົ້າຕາມຊື່ຊະ. ຍັງແໜ້ນຢູ່ເດີເຮີ້ຍ ເວົ້າອີ່ຫຼີເດ້. ຖ້າກໍກິນມາ ບໍ່ຮອດ 2 ຊົ່ວໂມງຊະ. ແມ່ນ. ໂອ້ຍ ຈັ່ງໃດ ຈັ່ງໃດກໍຂໍພັກເບຣກເດີຫຼ້າເດີ ມື້ນີ້ເດີ ຢ່າວ່າຊັ້ນວ່າຊີ້ເດ້. ບໍ່ພັກແລ້ວ. ເຂົ້າໃຈຢູ່ວ່ານ້ຳໃຈກະມັນອືດແຫຼະ ກິນແລ້ວກໍມາເນາະອາຈານເນາະ. ແມ່ນ. ຊຸມນ້ອງກິນຊະ ພາກັນກິນຊະ. ມີຫຍັງແດ່ນີ້? ອາຫານ ປີ້ງໄກ່ ສົ້ມ ສົ້ມຜັກ ສົ້ມຜັກແປ້ນບໍ່ນີ້? ແມ່ນບໍ່ເຮີ້ຍ? ຜັກແປ້ນ. ສົ້ມຜັກແປ້ນບໍ່ ຫຼືວ່າສົ້ມຜັກບົ່ວ? ຜັກແປ້ນບໍ່ ນ້ອງບຸດ? ໜໍ່ໄມ້ຕົ້ມ ທອດປາຈ່າມເອັນ. ໂອ້ ໃນໝູ່ບ້ານເພິ່ນນີ້ມີຮ້ານຄ້າ ຮ້ານຄ້າເພິ່ນທອດອີ່ຫຍັງຂາຍມີເດ້. ພວກໄກ່ ພວກຫຍັງ ປີ້ງໄກ່ອີ່ຫຍັງນະ. ໄປຊື້ອັນນັ້ນໃຫ້ນ້ອງເມື່ອກີ້ນີ້ ນ້ອງພອນໄຊນະ. ໂດຍ ອັນນ້ອງ ເຂົ້າມາແມ. ຮຽບຮ້ອຍແລ້ວໃດ ກິນໂລດ ພາກັນກິນ ພາກັນກິນ. ກິນ ກິນ ລົງມື ໄປ ລົງມື ຫຍັບຂຶ້ນມາ. ນ້ອງບຸດບໍ່? ບຸດຫຼືບຸນ? ບຸດສະບາຕາກົມ. ບຸດສະບາ. ແມ່ນ. ໂອ້ ບຸດສະບາຕາກົມ ໄວ້ຜົມຍາວ. ຍາວຢູ່ບໍ່ຜົມນະ? ພີ່ນ້ອງ ແຊບ ມາເດີພີ່ນ້ອງ ມາກິນເຂົ້ານຳກັນເດີພີ່ນ້ອງເດີ ເນາະ. ກິນປາຮ່ວມຈ້ອຍ. ໂດຍ ໄປພຸ້ນກິນປາ ມາພີ້ກິນເຂົ້າເນາະ. ເອົາ ມາ ມາ ມາກິນເຂົ້ານຳກັນ. ເອົາ ພໍດີແລ້ວ ດຽວໃຫ້ນ້ອງເພິ່ນກິນເຂົ້າກິນນ້ຳອີ່ມຮຽບຮ້ອຍ ກໍຄືທາງບໍ່ຕູນວ່ານັ້ນແຫຼະ ໃຫ້ນ້ອງເພິ່ນກິນເຂົ້າກ່ອນເນາະ. ກິນລະ ກິນ ກິນ. ຫຍັບເຂົ້າໃກ້ໆເລີຍ ໄກແທ້. ບໍ່ຮອດໃດ. ໃຜຄັ້ນສົ້ມຜັກສ້ຽນນະເຮີ້ຍ? ຊື້ມາບໍ່ຫົວ? ຊື້ບໍ່? ຊື້ເອົາບໍ່? ແມ່ນ. ບໍ່ຈັນຊື້ມາ. ອໍ ຄັກແລ້ວ ຄັ້ນສົ້ມຜັກເນາະ. ຢາກສົ້ມຜັກສ້ຽນດຽວນີ້ ເນາະ. ອັນນີ້ແຫຼະສົ້ມຜັກສ້ຽນ. ບໍ່ ສົ້ມຜັກສ້ຽນໄດ້ລະ. ຈັກບໍ່ສົ້ມຜັກສ້ຽນ? ຜັກສ້ຽນເດ້ ບໍ່ຮູ້. ຄືມື້ນັ້ນເດ້ ມື້ທີ່ອ້າຍກິນເດ້. ຜັກຫຍັງບາດຈະໃຫ້? ມື້ ເອົາມື້ທີ່ອັນນັ້ນລົ້ມລົງຫັ້ນແຫຼະ ຕົກນ້ຳລົງ ລົງຫຸ້ມຢູ່ຫັ້ນນະ. ເອີ ນັ້ນແຫຼະ ຕົວບັກຂຽດ ຄັກຫັ້ນນະ. ສຸດຍອດແຫຼະພີ່ນ້ອງເນາະ. ເອົາ ຊຽນໆ ມາມຸມນີ້ກ່ອນ ມັນບໍ່ຄ່ອຍແຈ້ງປານໃດ. ດຽວຈັກໜ່ອຍ FC ເພິ່ນຊິລາຍຕາ. ມົວແທ້ຕິ. ເອີ ຄືມົວແທ້ວ່າແລ້ວຫະເນາະ. ນັ້ນແຫຼະ. ເອົາ ດຽວໃຫ້ທາງ ມາໆ ນ້ອງເພິ່ນກິນເຂົ້າກິນນ້ຳກ່ອນເດີພີ່ນ້ອງເດີ. ໂດຍ ດຽວຈັ່ງຄ່ອຍວ່າກັນເນາະ ອາຈານເນາະ. ໂດຍ ພັກເບຣກກ່ອນແປັບໜຶ່ງ ທາງບໍ່ຕູນກໍໄດ້. ພີ່ນ້ອງກິນກ່ອນ. ໂດຍ ມາ ບາດນີ້ຕໍ່ກັນພີ່ນ້ອງ. ກິນອີ່ມເປັນທີ່ຮຽບຮ້ອຍ. ໄປ ພໍດີທາງອ້າຍຢາກຮູ້ດິນເຈົ້າວ່າໄປຮອດໃສແດ່. ພໍດີວ່າຊິໃຫ້ພາເລາະເບິ່ງວ່າ ຖ້າສົມມຸດວ່າໄດ້ເຈາະນ້ຳເຈາະໃນ ຊິໄປເຈາະຢູ່ມຸມໃດ ແຈໃດຫັ້ນນະ. ດິນເຈົ້າໄປຮອດໃສແດ່ລະ? ຮອດຕົ້ນໝາກລະມຸດ. ເອີ ໄປ ສາວຍ່າງໄປເບິ່ງຈັກໜ້ອຍໜຶ່ງ. ອຶບ ຢູ່ແຖວນີ້ກໍແມ່ນບໍ່? ໂດຍ. ກົກໝອງກົກໄມ້ນີ້ກໍແມ່ນບໍ່? ໂດຍ. ເອີ ອັນຢູ່ໃນຫັ້ນນະ ເພິ່ນກໍເຈາະຄືກັນບໍ່? ໂຕນັ້ນນະ ມັນແມ່ນໂຕແຕ່ກ່ອນຫັ້ນເປັນນ້ຳບາດານ. ໂອ້ ຖ້າສົມມຸດວ່າເຈາະແຖວໆນີ້ກໍໄດ້ບໍ່? ໂດຍ ແຖວນັ້ນ. ພຽງນີ້ດິນຂອງນ້ອງ ມຸມນັ້ນ. ໂດຍ ຮອດນີ້ ແລ້ວກໍອ້ອມໆໄປນີ້. ໂດຍ. ເອົາ ໃຜເດ້ບາດນີ້? ບ່າວຈັນບໍ່? ເອີ ບ່າວຈັນມາແລ້ວພີ່ນ້ອງ. ຖ້າວ່າຢູ່ທາງລຸ່ມພຸ້ນກໍບໍ່ໄດ້ເດ້ເນາະ ມັນໃກ້ຫ້ອງນ້ຳເນາະ. ແມ່ນ. ຖ້າວ່າຊິໄດ້ແມ່ນໝ່ອງນີ້. ແມ່ນ. ເອີ ໃກ້ໆນີ້ເນາະ. ແມ່ນ. ຢູ່ແຖວນີ້ ຊິເໝາະເລີຍນີ້ເນາະ. ລົງນີ້ ຖ້າວ່າບໍ່ໄດ້ໝ່ອງນີ້ກໍແມ່ນມານີ້ເນາະ. ໂດຍ. ເບິ່ງຕົວຈິງອີກເທື່ອໜຶ່ງກໍແມ່ນພຸ້ນແຫຼະ ເພິ່ນມາຢາມນ້ຳເນາະ. ໂດຍ. ວ່າມັນເປັນແນວໃດແດ່ ຊິເປັນຕາໄດ້ຢູ່ບໍ່ ຫຼືວ່າຈັ່ງໃດ ໝ່ອງໃດຊິຄືໆແດ່ຫັ້ນນະ. ໂອເຄ ຊັ້ນໄປ ຢູ່ເຈນັ້ນກໍແມ່ນບໍ່ ໝ່ອງລົດອັນຈັກອ້າຍຈອນນະ? ແມ່ນ. ໄດ້ຄືກັນຢູ່ເນາະ ດິນເຈົ້າເນາະ. ໂດຍ. ອ້ອມຮົ້ວໂຕນັ້ນລະມາພີ້. ບໍ່? ໂດຍ. ໄປ ສັນຍາໄປເບິ່ງດູ ເຈົ້າວ່າໝ່ອງຫັ້ນ ຈັກວ່າຕ່ຳແນວນັ້ນ ຊ່ວງຊິມີນ້ຳບໍ່ຈັກ ຊ່ວງຊິຖືກຕານ້ຳຊັ້ນບໍ່ຈັກເນາະ. ອຶບ ຝົນກໍຕົກພໍຝົນ ໄມ້ຊິຕາຍແລ້ວເນາະ ພີ່ນ້ອງເອີຍ. ເອີ ເພາະວ່າຢູ່ມຸມນີ້ນີ້ບໍ່ໄດ້ແທ້ໆ ເພາະວ່າມັນໃກ້ຫ້ອງນ້ຳ ຢູ່ໝ່ອງນີ້ເນາະ. ໂດຍ. ຖ້າວ່າຊິຄືໆແນ່ເນາະ ຢູ່ແຖວນີ້ ແຄມທາງນີ້ພໍດີ. ເອົາ ດຽວຈັ່ງວ່າກັນພີ່ນ້ອງເອີຍ ດຽວໄດ້ງົບຄົບມື້ໃດເນາະ ດຽວຈັ່ງຄ່ອຍວ່າກັນ. ເອີ ພໍດີ ເອົ້າ ຂະໜົມ ວ່າແລ້ວກໍລືມເອົາໃຫ້ນ້ອງເພິ່ນພໍໄດ້ກິນ ເອົາລະ. ເອີ ໄປ ໄປ ບາດນີ້ ມາຫັ້ນບໍ່ໄລ່ຫົວມາ. ກໍງ່າຍຊິໄດ້ລົງປະເດີ ບາດນີ້ເດີ ຊິໄດ້ເດີນທາງກ່ອນບາດນີ້. ໂດຍ. ຄືບອກຄືເວົ້າຫັ້ນແຫຼະ ຖ້າຫາກວ່າທາງທີມງານເພິ່ນມີງົບສົມທົບມາ ໂດຍ ເທົ່ານັ້ນເທົ່ານີ້ລ້ານ ກະແມ່ນບອກໄປວ່າຢູ່ນຳອ້າຍເທົ່າໃດ ເທົ່ານັ້ນເທົ່ານີ້ເດີ. ໂດຍ. ກະຊ່ອຍໆກັນພີ່ນ້ອງເອີຍ. ທາງອ້າຍຊິລົງໄປຈ່າຍຄ່າໄມ້ເພິ່ນກ່ອນ ພໍດີໄມ້ເພິ່ນໄດ້ມາຄົບແຫຼະ. ໂດຍ. ໄປໆ ເຂົ້າມາຮົ່ມພີ້ກ່ອນ ຝົນມັນຕົກ. ໄວ້ພຸ້ນແຫຼະ ດຽວມື້ໜ້າອ້າຍຂຶ້ນມາໃໝ່. ໂດຍ. ດຽວຂຶ້ນມາໃໝ່ ເພາະວ່າມັນພ້າວລົງໄປພຸ້ນນຳແດ່ ເພິ່ນໂທມາບອກອ້າຍແລ້ວ ກໍມັນນີ້ ມີແຕ່ວ່າເມືອລົງໄປຈ່າຍເງິນຈ່າຍຄຳກ່ອນ ແລ້ວຈັ່ງວ່າກັນ. ໂອ້ ທາງບ່າວໄລກໍມາແຫຼະ ມາໄດ້ລາວກໍເນາະ. ໂອ້ ພະດາເຕີ ພະດາເຕີນນະ. ພຸ້ນ ພຸ້ນ ເອີບ ດີແຕ່ບໍ່ຕາຍ ຕົກໜອງນ້ຳຫັ້ນນະ. ມາ ມາ ມານີ້ກ່ອນ ຊິຖາມນີ້ ມານີ້ກ່ອນ ຊິຖາມນີ້. ປູ້ ເສື້ອເກາະ ເສື້ອເກາະ ເສື້ອກັນຝົນຕິເອີຍ. ເອີ ເອົາ ມາ ມາກ່ອນ ມາກ່ອນ. ເປັນຈັ່ງໃດເດ້ເນາະ ຄືຍັງບໍ່ເຫັນລົງມາຢູ່ ອຸ່ນເຄື່ອງບໍ່? ຕຸ້ຍໆຢູ່ໃນລົດພຸ້ນ. ເຄເນາະ. ພໍໄດ້ຜ້າກັນຝົນຕິເຮີ້ຍ. ເອົາ ສະບາຍດີ ສະບາຍດີ. ແນວໃດ? ຮະ? ກິນຮ້ອນນີ້ແຫຼະ. ເນາະ ລໍແລ້ວຄູ່ມື້ນີ້ ໜ້າຂາວແທ້ ເປັນແວ່ນຢູ່ເນາະ. ໂອ້ຍ ຮະ? ເອົາ ກະພໍດີບໍ່ໄດ້ເອີຍ ກະເລາະເບິ່ງມຸມເດີ່ນເຮືອນນ້ອງເພິ່ນນີ້ວ່າ ຖ້າສົມມຸດວ່າງົບພໍແລ້ວ ເຮົາຊິເຈາະຢູ່ໝ່ອງໃດຫັ້ນນະ ກະເລີຍເລາະເບິ່ງມື້ກີ້ນີ້ ນ້ອງເພິ່ນວ່າມີຢູ່ໝ່ອງຫັ້ນ ໝ່ອງໄກ່ຫັ້ນ ຈຸດໜຶ່ງ. ເອົາ ເປັນດິນຈະບໍ່ໝ່ອງໄກ່? ແມ່ນ. ຈຸດໜຶ່ງ ແລ້ວກະຢູ່ຈັງພີ້ລາວວ່າ ຈັງພີ້ນຳ ແລ້ວກະມີສາມຈຸດນະ ແມ່ນໝ່ອງນີ້ ແລ້ວກະເບິ່ງຕົວຈິງພຸ້ນເລາະ ບັດເພິ່ນມາຢາມນ້ຳພຸ້ນເລາະ. ບັດເພິ່ນຢາມນ້ຳ ແລ້ວຊິຮູ້ວ່າເປັນໝ່ອງໃດ ຊິເອົາໝ່ອງໃດ. ອັນນັ້ນກະແຖວນີ້ກະຄັກຢູ່. ຫັ້ນນະ ກະພໍດີແຫຼະ ພໍໜ້າພໍຕາ ອອກຈາກປາກເຈົ້າອີກຮອບໜຶ່ງ. ຢູ່ນຳເຈົ້າເທົ່າໃດເກາະ ງົບເຈາະນ້ຳ? 6 ລ້ານ. 6 ລ້ານບໍ່? ໂດຍ. 6 ລ້ານ. 6 ລ້ານເຕັມເລີຍ. ນັ້ນ ເພີ່ມອີກເດ້ຊັ້ນ. ຮະ? ເພີ່ມບໍ່? ຂອງຂ້ອຍ 9 ລ້ານ 5. ເອົ້າ ກະຂອງເກົ່າເນາະ. 15 ລ້ານເນາະ. ຮະ? ຢ້ານວ່າມີມາໃໝ່ອີກຊະດອກ. ອໍ ຂ້ອຍມາແຈ້ງນ້ອງມື້ວານນີ້ນະ ນ້ອງເພິ່ນມື້ວານນີ້ນະ 4 ລ້ານ 5 ແສນ. ແລ້ວກະ ຕົວເກົ່ານຳແດ່ ຕົວເກົ່ານະລ້ານ 5. ໂອ້ ເປັນ 6 ລ້ານ 6 ລ້ານ ເຕັມເລີຍ ລວມທັງຂອງເກົ່າຂອງໃໝ່. ໂດຍ ກະຍັງຂາດຢູ່ 4 ລ້ານ 5 ເນາະ. 4 ລ້ານ 5. ບໍ່ມີມາອີກແດ່ບໍ່? ຮະ? ບໍ່ມີມາແດ່ບໍ່? ຍັງຢູ່. ອົດເອົາເດີນ້ອງເດີ. ອົດເອົາ ອົດເອົາ ອົດເອົາ. ເອົາ ໂອເຄເຮີ້ຍ ມີແຕ່ວ່າເຮົາຊິໄດ້ເດີນທາງກ່ອນໄດ໋ມື້ນີ້ເດີ. ຮະ? ຊິໄດ້ເດີນທາງກ່ອນມື້ນີ້ ກັບເມືອຈ່າຍຄ່າໄມ້ຄ່າຕອກໃຫ້ເພິ່ນກ່ອນ ເພິ່ນຫາໄມ້ມາຄົບແລ້ວ. ມາຄົບແລ້ວບໍ່? ແມ່ນ. ມື້ໃດ ຈັ່ງຊິໄດ້ຂຶ້ນມາບັດນີ້? ກະເຄຍການເຄຍງານ ດຽວເບິ່ງໜ້າງານທາງນັ້ນນຳກ່ອນ ດຽວມື້ໃດຂຶ້ນມາ ດຽວຊິແຈ້ງບອກທາງທີມງານອີກເທື່ອໜຶ່ງ. ລົງເມືອເລີຍບໍ່ນີ້? ແມ່ນ ກໍວ່າຊິອອກລົງໄປຕາເວັນນີ້ແຫຼະ ເພາະວ່າເພື່ອຮອດນັ້ນນະ. ຈັກຊິວ່າຈັ່ງໃດເນາະ ມີຈັ່ງໃດກໍແມ່ນປະສານງານກັນ ທັງໝູ່ຄູ່ທີມງານເບິດທຸກຄົນ. ໂດຍ ຜູ້ໃດມີງົບເຂົ້າມາສົມທົບຮ່ວມກະຄົນລະເທົ່າໃດກະ ໂດຍ ແຈ້ງກັນ ໂດຍ ບອກກັນໃນກຸ່ມຫັ້ນແຫຼະ. ໂດຍ ໂດຍ ໄປຊັ້ນເດີ ເດີນທາງກ່ອນ ບາດນີ້ ໂດຍ ຢູ່ດີມີແຮງ ໂດຍ ຫວັງວ່າຊິມີຂ່າວດີເດີເນາະ. ໂດຍ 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 ສະບາຍດີ. ເຮັດໄດ້ຊັ້ນ ແບ່ງເວລາໄປນີ້ແຫຼະ. ມາຊັ້ນບາດນີ້ ກະຫວັງວ່າພີ່ນ້ອງເອີຍເນາະ ຄວາມຝັນນ້ອງເພິ່ນຄົງຊິເປັນຈິງຫັ້ນນະ. ເອົາ ກະນຳຍາມໝໍ້ຈັ້ນໆເຂົ້າມາແລ້ວລະ. ແມ່ນ ກະຍັງເຫຼືອບໍ່ຫຼາຍຄືວ່າແຫຼະ ດີໃຈນຳຫຼາຍໆເນາະ. ໄປພີ່ນ້ອງເອີຍ ທາງບ່າວຕູນກະຊິໄດ້ຂໍໂຕເດີນທາງກ່ອນ. ຟ້າຝົນນີ້ແຫຼະ ຍິຍະຍິຍະລົງຢູ່ບາດນີ້ ຈັກຊິເປັນຈັ່ງໃດແດ່. ດຽວຄ່ອຍວ່າກັນເນາະ ທາງບ່າວຕູນກະໄດ້ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າເດີ ສະບາຍດີເດີ.